ວັນນີ້ຊິມາກັບອັນເຮັດແຈ່ວເຫັດ ຄືເອົາແຈ່ວເຫັດຂາໃຫຍ່. ກ່ອນອື່ນເບິດກໍມາເອົາເຫັດຫັ້ນມາລ້າງໃຫ້ມັນສະອາດ. ລ້າງແລ້ວຂ້ອຍກໍຊິເອົາໄປທຸບຈັກໜ່ອຍ ທຸບໃຫ້ມັນອາດຊິແຕກໆໜ້ອຍໜຶ່ງ ແລ້ວກໍຊິເອົາໄປປີ້ງບາດນີ້. ປີ້ງນີ້ກໍປີ້ງຫົວຜັກບົ່ວ ຫົວຜັກທຽມແດ່ ແລ້ວກໍໝາກເຜັດແດ່ ເອົາໄປປີ້ງໃສ່ແອຟຣາຍນະ. ປີ້ງແລ້ວ ແລ້ວກໍຊິເອົາມາຕຳ ບາດນີ້ຕຳກໍໃສ່ເກືອ ໃສ່ແປ້ງນົວ ບັກເຜັດນີ້ ແລ້ວກໍຫົວຜັກບົ່ວ ຜັກທຽມ ທີ່ວ່າຈີ່ຫັ້ນລົງໃສ່ນຳ. ສ່ວນເຫັດຫັ້ນຂ້ອຍປີ້ງແລ້ວຂ້ອຍເອົາມາສີກ ສີກໜ້ອຍໜຶ່ງ ແລ້ວກໍເອົາໄປປີ້ງອີກເທື່ອໜຶ່ງ ເຫັດຫັ້ນນະ. ປີ້ງແລ້ວກໍເອົາມາສີກສາກ່ອນ ສີກໃຫ້ມັນນ້ອຍໆ ແລ້ວເອົາໄປກັບຄືນໄປປີ້ງອີກ ກໍເອົາລົງມາໃສ່ນຳກັນຕຳນີ້ລະ. ແຊບໃດ໋ ອັນນ່າ ລອງເບິ່ງແມ ອັນຕຳເຫັດຂາໃຫຍ່ນີ້ ເພາະວ່າມັນຫວານ ເນື້ອມັນຊິຫວານກ່ອນຫັ້ນນະ. ແຊບ ຂ້ອຍວ່ານະ ເພາະວ່າຂ້ອຍມາຕຳກິນແລ້ວກໍມັກຫັ້ນນະ. ມັນໃສ່ນ້ຳປາອີກໜ້ອຍໜຶ່ງ ຕື່ມນ້ຳປາໃສ່ອີກໜ້ອຍໜຶ່ງ ແລ້ວກະຊອຍເອົາຜັກຫອມ ຜັກບົ່ວ ຜັກຫອມປ້ອມໃສ່ນຳໜ້ອຍໜຶ່ງ ກໍເປັນອັນວ່າແລ້ວບາດນີ້ນະ. ໄປລອງເບິ່ງເດີ ແຊບຢູ່ໃດ໋ ຕຳແຈ່ວເຫັດຂາໃຫຍ່ກໍໄດ້ ເພາະວ່າມັນເນື້ອຫວານຫັ້ນນະ ມັນຫວານ ອອກຫວານດີ ແຊບ ຮັບປະກັນ.